ປາ ພີ່ນ້ອງ ປາສົດໆໃໝ່ໆ ສະບາຍອີກ ພີ່ນ້ອງຝັ່ງລາວຝັ່ງໄທ. ມື້ນີ້ຊິພາພີ່ນ້ອງມາເບິ່ງປາສົດໆໃໝ່ໆ ໄດ້ມາບາງຢ່າງນີ້. ປານີ້ເປັນປະເພດປາລວມ ປາຜໍ ປາເປິງ ປາແກ່ ປາສວຍ. ໃຜຢາກໄດ້ປາສົດໆໃໝ່ໆໄປກິນກະເຂົ້າມາໄດ້ເດີ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ຫຼືພີ່ນ້ອງສົນໃຈ ຢາກໄດ້ເອົາໄປຂາຍ ຫຼືເອົາໄປກິນ ກະຕິດຕໍ່ສອບຖາມໄດ້ ມີເບີໂທ 020 9860 6519 ຕິດຕໍ່ສອບຖາມໄດ້. ປາເປິງ ປານັງ ປາຢາ. ເດ້ໆ ຕົວນັ້ນເດ້ ໃສ່ລະອີໃຫຍ່ໄປໃສ່ລະ ເອົາລູກເອົາອັນນັ້ນ ທີ່ໄປຊ່ອຍກູເດີ ມັນຈັກໂລ ຕະໜາດ 28 ໂລເຄິ່ງນີ້ ເອົາຕົວນີ້ໄປໃສ່ນຳອີກລູກນີ້ ຕົວນີ້ເຫຼືອ 22 ທຳໄມ ໄປເອົາຄົນປາແກ່ຂຶ້ນມາກະລ້າງນ້ຳ ຈຸ່ມນ້ຳ. ເອົາພຸ້ງ ແກ້ວພຸ້ງມາຈ້ອຍ ລ້າງນ້ຳມາເດີ ເດີ ໄປແມ່ ໄປແມ່ ລ້າງນ້ຳ ຈຸ່ມນ້ຳມາເດີ. ແກ້ວພຸ້ງ. ກິໂລລະ 250 ບາດ. ໂອ້ຍ ເຂົ້າມາໃໝ່ໆ ພີ່ນ້ອງ ໄດ້ມາເປັນພວງເປັນພວງ. ໂອ້ຍ ສະມາຫຼາຍແທ້ເດປາ ສະອອນ ເຂົ້າມາໃໝ່ໆເລີຍເດ້ພີ່ນ້ອງເອີຍ. ປານີ້ເຂົາກະຕຶງແຫໃສ່ມອງ ມາເປັນພວກເປັນພວກ. ຈະໄດ້ຫາບເອົາ. ທີ່ນີ້ກໍຄືບ້ານນາກະສັງ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເຂົາເອີ້ນວ່າ 4000 ດອນ 4000 ເກາະ. ອຸດົມສົມບູນ ປູປານານ້ຳຫຼາຍແຖວນີ້. ປານາມາໃຫ້ຂ້າສາ. ແຖວ ໃຜຊິໃສ່ໄມ້ຄັນຫາບເອົາໂລດ. ເຂົ້າກ້ອງນຳເຂົານີ້ນະ ເຂົ້າກ້ອງແນ່ ພໍ່ໃຫ້ຂ້ອຍນັ່ງແນ່. ມາເດີພີ່ນ້ອງເດີ ໃຜຢາກໄດ້ປາໄປເຮັດປາແດກ ເອົາໄປເຮັດປາເຄັມ. ລຳລຽງຂຶ້ນໄປເລີຍ. ເຂົາໄລ່ມາຄືນນີ້ ຍາມມື້ເຊົ້າມາເຂົາກໍເອົາມາຂາຍ. ມີແຕ່ປາງາມໆ ປາປະເພດນີ້ກໍເອົາໄປເຮັດປາສົ້ມ ປາແດກເລື້ອຍໆ. ອ້າວ ປ້າຍເຂົາໄດ້ມາ ເຂົາກໍເອົາໄປແປຮູບເຮັດແບບໃດກໍໄດ້ ເປັນຕາສະອອນພີ່ນ້ອງເອີຍ ປາກອງເຈັດຄູນເດີ ມັນໜ້ອຍ ໜ້ອຍໂພດ ມັນບໍ່ແມ່ນນ້ອຍໆໄດ໋ປານີ້ ນີ້ແຫຼະເອີ້ນວ່າລາວໃຕ້ ອຸດົມສົມບູນເຕັມໄປດ້ວຍເຂົ້າປາອາຫານ ປາ ມີແຕ່ປາເທົ່ານັ້ນ ກິໂລໜຶ່ງ 100 ບາດ ກິໂລລະ 100. ມື້ນີ້ຂົນກັນເບິດມື້ແລ້ວເດ້ມື້ນີ້. ເຫັນແລ້ວກໍຝາກໄລຝາກແຊເດີພີ່ນ້ອງ FC ຝັ່ງລາວຝັ່ງໄທ ທີ່ກຳລັງຕິດຕາມ. ຂໍຂອບອົກຂອບໃຈນຳ FC ໜ້າຮັກ ຝັ່ງລາວຝັ່ງໄທ. ເອົາຕົວໃດໄປ ປານີ້ນະ ຕອນ ປານີ້ເຂົາເອີ້ນວ່າປາຍ້ອນ ປາແກ່ ຄ້າຍໆກັບປາສະຫວາຍ ຄືປາສະຫວາຍ ເໝືອນລູກປາສະຫວາຍ ແຕ່ວ່າບໍ່ແມ່ນປາສະຫວາຍ. ຖ້າເປັນປາສະຫວາຍ ໂຕຈະດຳ ຫົວດຳ ອັນນີ້ໂຕສີຂາວ. ຄລິບນີ້ ວິດີໂອນີ້ກໍຝາກສ່ຳນີ້. ຂໍຂອບອົກຂອບໃຈນຳ FC ຝັ່ງລາວຝັ່ງໄທທີ່ໜ້າຮັກ. ຂໍໃຫ້ທຸກທ່ານທີ່ຮັບຊົມ ຈົ່ງມີແຕ່ຄວາມສຸກ. ໂຕໃຫຍ່ມາອີກແລ້ວ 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 ໂຕໃຫຍ່ ເຂົາຫິ້ວໂຕໃຫຍ່ມາອີກແລ້ວ. ປາໃຫຍ່ກໍມີມາ ປານ້ອຍກໍມີມາ ພີ່ນ້ອງເອີຍ ຫຼາຍ.